ມາພີ້ກ່ອນ ຈັກເລັກຈັກໜ້ອຍ ຊິຖາມເລື່ອງເສົານີ້ ຊິເອົາໃຫ້ລູກສາວຢູ່ບໍ່ເສົານີ້? ໂດຍ ສົມມຸດວ່າເຮັດເຮືອນເຮັດຊານນີ້ ໂດຍ ລູກສາວກຳລັງມີຄວາມຫວັງແລ້ວເດ້ນີ້ ອັນ ໂດຍ ມາແນວໃດ? ຊິໃຫ້ລາວແຫຼະ ງົບມາແລ້ວ ງົບມາ 30 ປາຍລ້ານແລ້ວຕອນນີ້ ເຮືອນນ້ອງລຽງນີ້ເນາະ ກໍເລີຍຢາກຖາມເລື່ອງເສົາເລື່ອງຫຍັງນຳເຈົ້າຫັ້ນແຫຼະ ຄັນວ່າອັນເຈົ້າເອົາໃຫ້ກໍເອົາໄປປູກເລີຍ ໂດຍ ເນາະ ອີກຢ່າງໜຶ່ງເຈົ້າກໍໄດ້ຢູ່ນຳກັນແລ້ວແຫຼະກັບລູກເຈົ້າ ແມ່ນ ຊິເຮັດແບບດຽວກັນນີ້ແຫຼະ ໃຫ້ເຈົ້າກັບລູກສາວຢູ່ຄົນລະຫ້ອງ ໂດຍ ລູກສາວຢູ່ຫ້ອງໜຶ່ງ ເຈົ້າກັບເມຍເຈົ້າກໍຢູ່ຫ້ອງໜຶ່ງ ກໍຢູ່ນຳກັນນັ້ນແຫຼະ ໂດຍ ເນາະ ຍິ້ມເລີຍ ອັນ ອ້າວ ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາກະຢູ່ທາງເຮືອນພໍ່ຕູ້ນ້ອງລຽງເພິ່ນເດີພີ່ນ້ອງເດີເນາະ. ກ່ອນອື່ນກໍສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເອີຍເນາະ ມາພົບມາພໍ້ກັນກັບເຮົາເນາະພີ່ນ້ອງ ຍາມແລງໆ ພີ່ນ້ອງເອີຍເນາະ ເຂົ້າມາຫາທາງນ້ອງລຽງເພິ່ນອີກກ່ອນພີ່ນ້ອງເອີຍເນາະ. ພໍດີວ່າໄດ້ເບິ່ງຄລິບທາງໝູ່ຄູ່ເນາະ ແຕ່ລະຄົນແລ້ວເນາະ ເລື່ອງເສົາເຮືອນນ້ອງເພິ່ນເນາະ ພໍ່ແມ່ພີ່ນ້ອງເອີຍເນາະ ວ່າຕ້ອງແບ່ງກັນເນາະ ກັບພໍ່ນ້ອງໄກ່ບໍ່ ຫຼືວ່າແນວໃດອີ່ຫຍັງປະມານນີ້ນະພີ່ນ້ອງເອີຍເນາະ. ດຽວເຮົາມາເບິ່ງມາຊົມນຳກັນເນາະ ເສົາຊິງາມສ່ຳໃດພີ່ນ້ອງເອີຍເນາະ. ເຮົາກໍຊິມາເບິ່ງແບບຄັກໆ ພີ່ນ້ອງເອີຍເນາະ. ມາເບິ່ງມາຊົມນຳກັນພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ ທາງນ້ອງລຽງ ສະບາຍດີນ້ອງລຽງ. ພີ່ນ້ອງເອີຍເນາະ ໂອ້ ເສົານີ້ບໍ່ທີ່ພາກັນຖ່າຍເມື່ອວານນີ້? ແມ່ນ ລະຫວ່າງເຊົ້ານີ້ເນາະ ເຮົາບໍ່ໄດ້ມານີ້ພີ່ນ້ອງ ບໍ່ໄດ້ມາເບິ່ງພີ່ນ້ອງເອີຍເນາະ. ບໍ່ຮູ້ວ່າເປັນເສົາໄມ້ຫຍັງເນາະ. ແກ່ນບໍ່? ໄມ້ແກ່ນ ເບິ່ງກ່ອນ. ແຕ່ເສົາໂຕນີ້ຄືຊິແກ່ນດີຢູ່ເນາະ ບ່າວວ່າເນາະ. ໂດຍ ແລະບໍ່ຮູ້ວ່າເປັນໄມ້ຫຍັງພີ່ນ້ອງເອີຍເນາະ. ປະມານ 10 ປີໄດ້ແລ້ວບໍ່ຈັກເສົານີ້ເນາະ. ເຈົ້າຮູ້ຢູ່ບໍ່ວ່າເພິ່ນໄປຕັດຢູ່ໃສ? ຮູ້ ຕັດຢູ່ພຸ້ນ ແລ້ວເພິ່ນມາເອົາໄວ້ຢູ່ນີ້ກໍຍັງທັນຢູ່. ບໍ່ ແຕ່ກີ້ແຕ່ກ່ອນຄືວ່າຊິເອົາເຮັດອັນເຮືອນຄົວບໍ່? ແມ່ນ ເຮືອນຄົວແມ່ຕູ້ບໍ່? ໂດຍ ບັດນີ້ປ່ຽນໃຈບັດນີ້ເນາະ. ໂດຍ ປ່ຽນໃຈແລ້ວ ຊິເອົາໄປເຮັດເຮືອນນ້ອງລຽງເນາະ. ເບິດນີ້ເລີຍບໍ່ລຽງ ຫຼືວ່າຕ້ອງແບ່ງກັນບໍ່? ແບ່ງກັນກັບພໍ່ບັກໄກ່. ເອົາແບບວ່າໄປເຮັດນຳກັນບໍ່ນີ້ຕູ້? ຂອງພໍ່ເຖົ້າ. ຂອງພໍ່ເຖົ້າ ແຕ່ວ່າພໍ່ເຖົ້າເອົາໃຫ້. ໂອ້ ກໍຄັກແລ້ວຊະເນາະ. ລາວໄດ້ມາແຕ່ໃສນີ້? ລາວຄືໄດ້ຫຼາຍແທ້? ຈ້າງເຂົາເຈົ້າຢູ່ພຸ້ນ. ຈ້າງເຂົາ ອັນນັ້ນເຂົາຕັດຕັ້ງແຕ່ພຸ້ນ. ອໍ ຈັກຕົ້ນນີ້? 15 ບໍ່? ແມ່ນ. 15 ກໍເຮັດເຮືອນເຈົ້າປະມານເກົ້າຕົ້ນ. ກໍຊື້ເອົານຳພໍ່ນ້ອງໄກ່ເລີຍ ສົມມຸດວ່າແບ່ງກັນເນາະ. ບາງທີຜູ້ລະເຈັດ ຜູ້ລະແປດ ຄົນທີ່ເສຍສະຫຼະໃຫ້ກໍໄດ້ ຄົນຢາກເສຍສະຫຼະ. ບໍ່ ເພາະວ່າເຮົາເຮັດເຮືອນເກົ້າຕົ້ນເດ້ ເຮົາກໍຕ້ອງເອົາເກົ້າເນາະ. ມັນເປັນໄມ້ເກົ່າຢູ່ ໜ້າປະມານໜ້າ 20 ພຸ້ນຈັກອັນນີ້ເນາະ ບໍ່ 20 ກໍ 18 ພຸ້ນແຫຼະພີ່ນ້ອງເອີຍເນາະ. ມີແຕ່ເສົາໃຫຍ່ໆເລີຍເນາະ. ເຮັດເຮືອນນ້ອງລຽງນີ້ຕ້ອງຕັ້ງເລີຍນີ້ ຕັ້ງເອົາເນາະ ເສົາມັນໃຫຍ່ເນາະໂຕເນາະ. ແປວ່າມັນໃຫຍ່ດີເດ້ພີ່ນ້ອງເອີຍເນາະ. ຈັກແມັດນີ້? 4 ແມັດເນາະ. ໂອ້ ເສົາເກົ່າມັນກໍຄັກ. ເອົ້າ ບັດໜ້າໂຕນີ້ຄືນ້ອຍຊະ ເສົານ້ອຍເອີຍ. ອັນນີ້ນ້ອຍ ອັນນີ້ໃຫຍ່ນີ້ ເສົານ້ອຍເສົາໃຫຍ່ເນາະ. ສະແດງວ່າເວລາອັນນີ້ເຮົາກໍຕ້ອງໄດ້ເລືອກເອົາເນາະ ເລືອກເອົາໂຕໃດທີ່ວ່າມັນໃຫຍ່ຫັ້ນແຫຼະເນາະ ມັນຈັ່ງອັນນັ້ນ. ແຕ່ແຖວນີ້ມັນໃຫຍ່ຢູ່ນີ້ ອັນນີ້ແຮງໃຫຍ່ໜ້າມັນ ປາດໂທ້ ໜ້າໃຫຍ່ຄັກອີ່ຫຼີນີ້. ສົມມຸດວ່າອັນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສອງ ສີ່ ຫົກ ແປດ 9 10 11 12 13 14 15 ຕົ້ນ. ແບ່ງໆກັນ ແບ່ງກັນ ຕ້ອງຖາມພໍ່ນ້ອງໄກ່ເບິ່ງວ່າເພິ່ນຊິແບ່ງໃຫ້ບໍ່ຫັ້ນນະເນາະ. ຄະແນນວ່າເຮົາໄດ້ແລ້ວ ເຮົາກໍຊິໄດ້ເສົານີ້ ເຮົາກໍຊິລົດຄ່າໃຊ້ຈ່າຍໃນການເຮົາຊື້ເສົາອີກ. ເສົາກໍຕົ້ນໜຶ່ງ 600,000 ເສົາໜຶ່ງ 600,000 ເດ້. ມັນກໍຢູ່ນຳຂະໜາດຄືກັນ ຂະໜາດໜ້າ 15 ຄືເຮືອນເຈດີນະ ກໍ 600,000 ຂະໜາດໜ້າສ່ຳນີ້ນະ ບໍ່ຮູ້ວ່າ 600,000 ຊິໄດ້ບໍ່ເນາະ. ໂອ້ ສາວຮັນ ສະບາຍດີເຈົ້າ. ໂອ້ຍເນາະ ຫາກໍຊິເຫັນໜ້າອັນສາວຮັນເພິ່ນເນາະ. ອ່ະ ພີ່ນ້ອງມາເລາະເບິ່ງ ອັນນີ້ມັນລ້ຽງ ຮະ? ມັນບໍ່ເປັນຫຍັງຕິນີ້ເນາະ? ບໍ່ເປັນຫຍັງ ບໍ່ ບໍ່ເປັນຫຍັງ ເຮົາເອົາ. ໂອ້ ນີ້ ນີ້ພີ່ ອັນນີ້ມັນຄືຊິຄັກຢູ່ນີ້ເນາະ ໃນມຸມນີ້ພີ່ນ້ອງເນາະ. ມຸມບໍ່ໄດ້ຖືກຝົນຢູ່ ຄັກຢູ່ມຸມນີ້ເນາະ. ສະບາຍດີພໍ່ນ້ອງໄກ່ເນາະ. ເສົານີ້ແບ່ງກັນບໍ່? ໂດຍ ລ້ຽງ ແບ່ງແລ້ວ ນະພີ່ ຢູ່ໃກ້ໆກັບອັນນ້າບ່າວເຈົ້າເນາະ. ນ້າບ່າວຫຼືລຸງ? ນ້າບ່າວເນາະ ນ້າບ່າວ ເພາະວ່າພໍ່ອັນບ່າວດີເປັນອັນນັ້ນເນາະ ເປັນອ້າຍເນາະ. ແບ່ງກັນຄົນລະ 15 ຕົ້ນ 15 ຕົ້ນນີ້ຖືກຜູ້ລະຈັກຕົ້ນ? ຜູ້ໜຶ່ງແປດ ຜູ້ໜຶ່ງເຈັດຫັ້ນແຫຼະ. ມັນຄີກນີ້ເນາະ ຄີກຕົ້ນໜຶ່ງເນາະ ຊິໄດ້ຜູ້ລະເຈັດເນາະ. ເຈົ້າຊິຂາຍຢູ່ບໍ່? ຂາຍ ຮະ? ເຈັດເກີນບໍ່ໄດ້ຕົວະ ຍັງບໍ່ຄົບເນາະ. ແມ່ນ ຍັງບໍ່ຄົບ. ສົມມຸດວ່າເຮັດເຮືອນນ້ອງລ້ຽງນີ້ຢາກໄດ້ເກົ້າຕົ້ນ. ເຮົາວ່ານ້ອງວ່າ ອ້າຍວ່າແນວນີ້ກໍບໍ່ໄດ້ຂາຍ ແຕ່ ຮະ? ຊິປັນໃຫ້ພໍ່ນ້ອງລ້ຽງ ພໍ່ລ້ຽງໃຫ້ເທົ່າໃດກໍເອົານະ. ພໍ່ນ້ອງລ້ຽງໃຫ້ເທົ່າໃດກໍເອົາ. ໂດຍ ໃຫ້ເງິນນີ້ບໍ່? ຂາຍນີ້ ຂາຍນີ້ ນີ້ໄດ້ຫຼາຍແລ້ວ ເສົາໜຶ່ງ ເສົາໜຶ່ງ ຄືຊຸມເຮົາຊື້ນະ ຕົ້ນລະ 600,000 4 ເມັດນະ ເຮືອນນ້ອງນັ້ນ ເຮືອນນ້ອງໃຈດີນະ ຊຸມເຮົາຊື້ມານະ. ຫຼືວ່າຊິຕ່າງຊ່ອຍກ່ອນບໍ່ ຫຼືວ່າອັນໃດ? ນະປ້າແຄລານເບິ່ງຈົນເອົານະຄື ສົມມຸດວ່າຂອງເຈົ້າໄດ້ຢູ່ເຈັດ ເຈັດ ແປດ ເກົ້າ ອີກສອງຕົ້ນ ອີກສອງຕົ້ນ. ຂ້ອຍບໍ່ເປັນຫຍັງ ຂ້ອຍຊິເອົາເງິນໃຫ້ເຈົ້າ ຂ້ອຍຊິຊື້ນຳເຈົ້າເລີຍເດີ. ຊິຊື້ນຳພໍ່ນ້ອງໄກ່ເລີຍ ເອົາຕົ້ນລະ 600,000 ເນາະ. ຊິໃຫ້ຢູ່ລ້ານ 200,000 ເນາະ ເນາະ ປະມານນັ້ນເນາະ. ເອົາ ບັດຮອດມື້ມັນກ່ອນເດີ ໄດ້ ບັດອີ່ຫຍັງຄົບຮຽບຮ້ອຍກ່ອນ ຈັ່ງວ່າກັນເນາະ. ທາງເຮືອນອີ່ຫຼ້າລ້ຽງເພິ່ນ ພີ່ນ້ອງເອີຍເນາະ. ຍັງສອງເສົາເນາະ ແມ່ນ ຍັງສອງເສົາ ຖືວ່າຕັດບັນຫາເລື່ອງເສົາໄປແລ້ວ ພີ່ນ້ອງເອີຍ ໄດ້ແລ້ວເນາະ ເລື່ອງເສົາເຮືອນນ້ອງລ້ຽງເພິ່ນເນາະ. ຍາວ 4 ເມັດແລ້ວຫວາບໍ່? 4 ເມັດ 20 ໂອເຄ ຕັດ ເພື່ອເຂົາເຮັດ 4 ເມັດ 20 ນີ້ກໍເພື່ອຕັດຕີນມັນ ຕັດປາຍມັນ ເພື່ອມ້ຽນຮຽບຮ້ອຍເນາະ. ໂອ້ 4 ເມັດຖ້ວນ. ໄມ້ຫຍັງນີ້ເຈົ້າພໍຮູ້ບໍ່? ໄມ້ຂີ້ເຫຼັກ ໄມ້ຂີ້ເຫຼັກເບິດເລີຍບໍ່? ໄມ້ຂີ້ເຫຼັກນະ ຂີ້ເຫຼັກໝົດເລີຍ. ໂອ້ ຄັກແລ້ວ ຄັກແລ້ວ ຄັກແລ້ວ. ມັນມີແຕ່ແກ່ນຢູ່ເດ້ພີ່ນ້ອງເນາະ ແກ່ນ ລ້ອນເລີຍ ແກ່ນທັງນັ້ນເລີຍ. ຢູ່ເຮືອນນ້ອງລ້ຽງນີ້ຢູ່ໄດ້ເປັນຮ້ອຍໆປີພຸ້ນແຫຼະເນາະ. ກົບມານີ້ເຫຼື້ອມແລ້ວ ດຳປີ. ເວລາກົບນີ້ມັນຊິແບບດຳເດ້ ແມ່ນ ເພາະວ່າໄມ້ມັນຫຼາຍປີແລ້ວ. ຈັກປີແລ້ວນີ້? ກວ່າລະ 4 ປີ ເອົາໄວ້ນີ້ ຈະບໍ່ໄດ້ຕ່າງ ບໍ່ມີເງິນ. ກວ່າ 4 ປີ 4 ປີ 5 ປີ ປະມານ 4 ປີ 5 ປີຂຶ້ນໄປເນາະ. ພຸ້ນນະ ມາແຕ່ດົງພຸ້ນ ແຕ່ພີສາພຸ້ນເລີຍ. ພາກັນຈ້າງເຂົາເຈົ້າບໍ່? ຈ້າງເຂົາເຈົ້າໃຫ້ອັນປາດໃຫ້ບໍ່? ຈ້າງບໍ່? ຈ້າງເຂົາເລີຍເອົາ. ແຕ່ກີ້ເດ້ ດຽວນີ້ບໍ່ມີແລ້ວນີ້. ດຽວນີ້ມັນແປນໄປແລ້ວຕິ? ບໍ່ໄຫວເລີຍ. ມັນກໍດີຢູ່ພີ່ນ້ອງເອີຍ ມັນກໍມີໂຕງາມພີ່ນ້ອງເອີຍເນາະ. ແຕ່ວ່າ ໂອ້ ຖືວ່າໂອເຄອະ ເວລາເຮົາກົບອອກມັນກໍດຳເລີຍ ແຖວນີ້ດຳມາເລີຍນີ້ເນາະ. ບໍ່ໄດ້ເອົາໄປແຊ່ນ້ຳໄວ້ຕິກ່ອນໜ້ານັ້ນ? ບໍ່ມີ ບໍ່ໄດ້ໄປແຊ່ນ້ຳໄວ້ບໍ່ກ່ອນໜ້ານັ້ນ? ຕອນເຮົາມາບໍ່? ແມ່ນ ຕອນເຮົາມານະ ບໍ່ໄດ້ໄປແຊ່ນ້ຳໄວ້ບໍ່? ບໍ່ ເອົາມາເລີຍ. ແຕ່ກີ້ຍັງໄດ້ ດຽວນີ້ມັນບໍ່ມີແລ້ວ. ມາໄປຕັດຢູ່ພຸ້ນ ແກ່ນດີຢູ່ເດ້ພີ່ນ້ອງເອີຍເນາະ ບໍ່ໄດ້ອັນນັ້ນເນາະ ແບບມັນ ໂອເຄອະ. ເສົາ ສົມມຸດວ່າເຮົາເຮັດນີ້ຕ້ອງຕັ້ງແຫຼະພີ່ນ້ອງເອີຍເນາະ ຕ້ອງຕັ້ງໄວ້ເຮືອນນ້ອງລຽງ ຫຼືວ່າຈັ່ງໃດ? FC ແນະນຳມາດູພີ່ນ້ອງ ເພາະວ່າມັນເປັນເສົາໃຫຍ່ແຮງນີ້ແຫຼະ ໜ້າໃຫຍ່ອະເນາະ. ອັນນີ້ມັນບໍ່ມີແກ່ນແຕ່ຕອນ ຫຼືວ່າເຮົາຊິເຮັດບາກຄືເຮືອນນ້ອງອັນໃຈດີອີກບໍ່? ແຕ່ຕ້ອງຫາຄົນຫຼາຍແຮງອະ ເພາະວ່າເສົານີ້ຄ່ອນຂ້າງຊິໃຫຍ່ອະ ໃຫຍ່ອີ່ຫຼີລໍພີ່ນ້ອງເອີຍເນາະ. 30 ຄົນນີ້ເອົາບໍ່ຢູ່ແຫຼະເນາະ ເວລາຍົກເຮືອນນີ້ຕ້ອງລະດັບ ຊີວິດເຮົາມາໃໝ່ເຂົາເລີຍນີ້ ອັນນີ້ກໍປູກກິນແລ້ວມັນໂຕເຮັດລ້ຽງ ຊີວິດເຮົາມາໃຫຍ່ອີ່ຫຼີ. ໃຫຍ່ບໍ່? ສີ່ຄົນເຮົາຍົກຄົນນີ້ບໍ່ໄດ້ຊ້ຳ ຫ້າຄົນ ເຮົາກໍຕ້ອງປາດ ປາດອີ່ຫຼີ ໜ້າມັນບໍ່ສ່ຳກັນເນາະ ບ່າວມີເນາະ. ເວລາເຮັດອີ່ຫຼີຕ້ອງປາດໜ້າມັນ ໜ້າເຂົາເຈົ້າເຮັດໜ້າຫຍັງນີ້ ໜ້າ 20 ບໍ່? ໜ້າ 18 ໜ້າ 20 ບ່ອນເນາະ ໜ້າ 20 ບ່ອນໜ້າ 18 ໂຕນີ້ໜ້າ 20 ເຮົາວ່າ ຫຼຸດ ບໍ່ ເຮົາຕ້ອງເລືອກເອົາໂຕທີ່ວ່າມັນໃກ້ຄຽງກັນທີ່ສຸດເນາະ. ນີ້ ໂຕນີ້ກັບໂຕນີ້ໃກ້ຄຽງກັນ ໂຕນີ້ກໍໃກ້ຄຽງກັນຢູ່ນີ້ ນີ້ ສາມເສົານີ້ ແລ້ວກໍມຸມນີ້ເນາະ. ນີ້ງາມໂຕນີ້ ແລ້ວກໍ ອັນນີ້ ອັນນີ້ໃຫຍ່ໂພດນີ້ ໃຫຍ່ແຮງອະ. ເອົາຊິສ່ຳກັນ ສ່ຳກັນເນາະ. ແມ່ນ ເຮົາຕ້ອງເອົາໜ້າສ່ຳກັນນະ. ໂຕນີ້ໃຫຍ່ເດ້ນີ້ ໂຕນີ້ໄດ້ ນີ້ ໂຕນີ້ ໂຕນີ້ຄືໃຫຍ່ເດ້. ນີ້ ໂຕນີ້ກັບໂຕນີ້ຄືກັນຢູ່ນີ້ ກົກມັນພຸ້ນ ກົກ. ອັນນີ້ປາຍນີ້ເນາະ. ແມ່ນ ໃຜນະ ຊ່າງໄຟມາເດີນອັນໄຟບໍ່? ຊ່າງໄຟ ມາເຂົ້າໄຟບໍ່? ແມ່ນ. ລາວມາບອກ. ເອົ້າ ນີ້ແຫຼະເສົາພີ່ນ້ອງເອີຍເນາະ. ຄັນວ່າຍົກເຮືອນນີ້ກໍບໍ່ຕ້ອງຊື້ເສົາເນາະ ຊື້ແຕ່ອຸປະກອນມັນເນາະ. ຊື້ແຕ່ຕີນມັນ ຊື້ແຕ່ອຸປະກອນອັນນ່າ ພວກໄມ້ພວກຕອກມັນຫັ້ນແຫຼະ ພວກອັນນີ້ຄາງມັນຫັ້ນແຫຼະ ຄາງຂະໜາບມັນ ແລ້ວກະເປັນພວກໄມ້ 5 ຄູນ 10 ໄມ້ເດ້. ພໍ່ລາວມາແລ້ວ ໂອ້ ມາໂລດ ບາດຊິຖາມ. ເຈົ້າຈຸນາຍ ພໍ່ຈຸນາຍ ພໍ່ຈຸນາຍ. ຈັກປີໄດ້ເຮືອນນະ. ສະບາຍດີເດີ ມາພີ້ກ່ອນ ຈັກເລັກຈັກໜ້ອຍ ຊິຖາມເລື່ອງເສົານີ້ ຊິເອົາໃຫ້ລູກສາວຢູ່ບໍ່ເສົານີ້? ໂດຍ ສົມມຸດວ່າເຮັດເຮືອນເຮັດຊານນີ້. ໂດຍ ລູກສາວກຳລັງມີຄວາມຫວັງແລ້ວເດ້ນີ້ ອັນມາແລ້ວໃດ ຊິໃຫ້ລາວແລ້ວ. ງົບມາແລ້ວ ງົບມາ 30 ປາຍລ້ານແລ້ວຕອນນີ້ ເຮືອນນ້ອງລຽງນີ້ເນາະ ກໍເລີຍຢາກຖາມເລື່ອງເສົາເລື່ອງຫຍັງນຳເຈົ້າຫັ້ນແຫຼະ. ຄັນວ່າອັນເຈົ້າເອົາໃຫ້ກໍເອົາໄປປູກເລີຍ. ໂດຍ ເນາະ ອີກຢ່າງໜຶ່ງເຈົ້າກໍໄດ້ຢູ່ນຳກັນແລ້ວແຫຼະກັບລູກເຈົ້າ. ແມ່ນ ຊິເຮັດແບບດຽວກັນນີ້ແຫຼະ ໃຫ້ເຈົ້າກັບລູກສາວຢູ່ຄົນລະຫ້ອງ. ໂດຍ ລູກສາວຢູ່ຫ້ອງໜຶ່ງ ເຈົ້າກັບເມຍເຈົ້າກໍຢູ່ຫ້ອງໜຶ່ງ ກໍຢູ່ນຳກັນນັ້ນແຫຼະ. ໂດຍ ເນາະ ຍິ້ມເລີຍ ເອີຍ ພຸ້ນນະ ສະບາຍດີເດີ. ລືມຊື່ແລ້ວລະ ຊື່ຈັ່ງໃດກໍເມຍເຈົ້ານະ? ບໍ່ ຊື່ຫຍັງເຮົາ ບໍ່ຮູ້ຈັກຊື່. ຮະ? ບໍ່ຮູ້ຊື່. ອ້າວ ເມຍຕົວເອງກໍບໍ່ຮູ້ຈັກຊື່. ເຄີຍຖາມ. ອ້າວ ເອົາເບິ່ງເມຍກັນເນາະ. ໂອ້ຍ ແມ່ນຢູ່ບໍ່ນີ້ ຢູ່ນຳກັນບໍ່ເຄີຍຖາມຊື່ກັນ? ບໍ່ເຄີຍຖາມ. ລາວຊື່ສາວເຊີງ. ແມ່ນ ແມ່ນບໍ່ ສາວຫຍັງກໍ ເຊິງ. ສາວເຊິງບໍ່? ແມ່ນບໍ່? ແມ່ນວ່າເຈົ້າຊື່ສາວເຊິງບໍ່? ແຕ່ວ່າ ເຈົ້າບໍ່ຖາມເມຍເຈົ້າຂອງເນາະ ເວົ້າດີເລີຍ. ຢູ່ນຳກັນຊິເປັນເດືອນແລ້ວລະວ່າກັບເມຍນະ. ໂອ້ຍ ພີ່ນ້ອງເອີຍເນາະ ອ້າວ ຖືວ່າເລື່ອງສາວນີ້ ຈັ່ງໃດກໍໃຫ້ລູກສາວຢູ່ແລ້ວເນາະ. ໂດຍ ເວລາລູກສາວປຸກເຮືອນປຸກຫຍັງນີ້ ເອົາເສົາຕົວນີ້ແຫຼະພີ່ນ້ອງເອີຍເນາະ. ບໍ່ພໍຢູ່ສອງຕົ້ນ ຂ້ອຍຊິຊື້ນຳລາວເລີຍ. ໂດຍ ຊື້ນຳບ່າວມີເພິ່ນ. ໂດຍ ເນາະ ເກົ້າຕົ້ນເດ້ພີ່ນ້ອງເອີຍເນາະ ເພາະວ່າເພິ່ນແບ່ງກັນເດ້. ບ່າວມີເວົ້າແນວໃດກໍກີ້ນີ້ ຈັກເຖິງບໍ່ໄດ້ວ່າຊິໄດ້ປຸກບໍ່ ເຈົ້າກໍໄດ້. ອາຈານມາໃຫ້ເງິນວັນສອງ ເຮົາກໍຈົ່ງເວັ້ນຊື້ເສົາຄືນຢູ່ ໃຫ້ກັນໄດ້ກັນໜ້ານະ. ໂອເຄ ໂອເຄ ແມ່ນເງິນຕົວນັ້ນໄວ້ເຮັດກິນເຮັດນັ້ນກໍໄດ້ດອກ. ຄັນວ່າ ຈົ່ງນະ ຄັນວ່າເຈົ້າຊິຊື້ມາເພີ່ມກໍຂອງເຈົ້າເນາະ. ກໍເພີ່ມເນາະພີ່ນ້ອງເອີຍ ເພາະວ່າ ອັນ ລາວແບ່ງກັນເດ້ ໃຫ້ໜ້ອຍເນາະ ແບ່ງກັນ ພໍ່ເນາະ ແບ່ງໄດ້ ພໍ່ແບ່ງໃຫ້ວ່າຊັ້ນ ພໍ່ແບ່ງໃຫ້ລູກຊາຍ ມັນໄດ້ກ່ອນກໍມັນເຮັດກ່ອນ ແມ່ນ ນ້ອງລ້ຽງໄດ້ກ່ອນກໍນ້ອງລ້ຽງເຮັດກ່ອນເນາະ ຖືວ່າເປັນບຸນຂອງນ້ອງເພິ່ນແຫຼະ ພີ່ນ້ອງເອີຍເນາະ. ແຕ່ກີ້ແຕ່ກ່ອນຄືວ່າພໍ່ຕູ້ລາວຊິເອົາເຮັດຂີ້ຕະໄພບໍ່ ເຮັດເຮືອນຄົວບໍ່ຕອນນັ້ນ ແມ່ນບໍ່? ບັດນີ້ລູກຫຼານ ອັນນີ້ແຫຼະ ເອົາໃຫ້ລູກຫຼານບໍ່? ແບ່ງໃຫ້ລູກຊາຍ ແບ່ງໃຫ້ບ່າວມີກັບບ່າວດີໄປເລີຍເນາະ. ໃຫຍ່ເລີຍ ເລີ່ມຈະເອົາເມຍແລ້ວ ລາວແບ່ງເລີຍ ເຮັດເຮືອນຄົວກໍເຂົາເຮັດຕົວນີ້ອີກ ໄມ້ຕົວນັ້ນກໍຄ້າງຢູ່ເດ້ ຍັງປັນໃຫ້ເຮົາ ບໍ່? ເອົາໄມ້ຕົວນັ້ນເດ້ຊະ ເພິ່ນຊິເຮັດແນວໃດ? ເພິ່ນແບ່ງໃຫ້ບໍ່ ຫຼືວ່າແນວໃດ? ໄມ້ນັ້ນລາວບໍ່ແບ່ງ ໄມ້ລາວຊິໄວ້ເຮັດເຮືອນຄົວລາວ ເອົາໄວ້ເຮືອນຄົວຂອງລາວ ໂດຍ ອໍ ແບ່ງແຕ່ເສົານີ້ໃຫ້ເນາະ ໂດຍ ໂອເຄ ໄດ້ແຕ່ເສົາກໍດີແຫຼະເນາະ ເຮົາກໍຊິລົດຕົ້ນທຶນໄປອີກ ຕົວນັ້ນກໍເຮັດບໍ່ໄດ້ ເຮັດເຮືອນຄົວນະ ບໍ່ມີເຮືອນຄົວຢູ່ ອໍ ຕໍ່ຈາກນີ້ເນາະ ໂດຍ ຕໍ່ອອກໄປພີ້ ພີ່ນ້ອງເນາະ ຕໍ່ມຸມນີ້ແຫຼະເນາະ ບໍ່ມີເຮືອນຄົວ ບໍ່ມີເຮືອນຄົວ ແບບມັນຍາກໆແດ່ເນາະ ດັງຟືນດັງໄຟກໍຄືແບບນີ້ແຫຼະ ໃສ່ກະຕ໊ອບຕົວນີ້ ພີ່ນ້ອງເອີຍເນາະ ແຕ່ວ່າເວລາຝົນຕົກກໍແຮງໆ ກໍຄືແບບນ້ຳໜ້າຊິເຂົ້າຢູ່ເນາະ ແມ່ໃໝ່ກໍຊິໄດ້ຢູ່ເຮືອນຫຼັງໃໝ່ນຳໄດ້ນີ້ເນາະ ໂຊກແລ້ວເນາະ ໂຊກແລ້ວ ໂອ້ຍເນາະ ບໍ່ ອັນນ່າ ຊຸມເຈົ້າຄິດດີແລ້ວບໍ່ວ່າຊິໄປປຸກຢູ່ເທິງນະ? ຄິດດີແລ້ວ ແຕ່ລົດນັ້ນຄືລູກວ່າໃຫ້ເຮົາຖາມ ເຮົາກໍໄປບອກແລ້ວລົດ ແຕ່ເຮົາຍັງບໍ່ຮູ້ຈັກວ່ານ້ອງ ກະກົງມີ ຖາມນ້ອງ ບໍ່ ເພາະວ່າສາວກົງມີລາວວ່າລາວຊິອັນນັ້ນ ເອົາດິນເຂົ້າເຮືອນລາວແມ່ນບໍ່? ໂດຍ ແລະເຮົາວ່າອອກຄົນລະເຄິ່ງ ເຮົາວ່າ ກັບລາວ ແມ່ນ ລາວຈະໄດ້ 6 ລ້ານເນາະ ເຮົາວ່າຕໍ່ໄດ້ບໍ່ ເຮົາວ່າ ຕໍ່ກັບເຈົ້າໄດ້ບໍ່? ຄັນໃຫ້ລາວມານີ້ ໃຫ້ບາງເທື່ອໃຫ້ລາວມາ ເຫັນນ້ອງມາມື້ອື່ນ ໃຫ້ລາວມາມື້ອື່ນເລີຍ ໃຫ້ເວົ້າກັນ ໃຫ້ເວົ້ານຳກັນ ແບບວ່າລົມກັນກໍໄດ້ ລົມກັນ ຄັນວ່າ 6 ລ້ານກໍລາວບໍ່ລົດກໍຈຳເປັນແຫຼະ ເຮົາຊິຈ່າຍໃຫ້ດອກ 3 ລ້ານ ສາວກົງມີກໍ 3 ລ້ານ ປັນກັນເນາະ ແມ່ນ ແບ່ງເຄິ່ງເດ້ເນາະ ສາວກົງມີລາວຈະເອົາດິນເຂົ້າເຮືອນລາວຫັ້ນນະ ແບບລາວກໍໃຫ້ລົດເຂົ້າເຮືອນແລ້ວກໍສະບາຍແມ່ນບໍ່? ແມ່ນ ໆ ແຕ່ເຮົາກໍເອົາດິນ ຕົ້ນອັນນັ້ນຕ້ອງເອົາລົງແມ່ນບໍ່? ຕົ້ນຂີ້ເຫຼັກຕ້ອງລົງແລ້ວເນາະ ເອົາໃຫ້ເອົາລົງ ເພື່ອເອົາລົງໄປພຸ້ນເລີຍ ເຮົາກໍລົມກັບສາວກົງມີນັ້ນແຫຼະ ເຮົາບໍ່ມີບັນຫາດອກເຮົານະ ຄັນວ່າອັນຊິອັນນັ້ນກໍມາໂລດແຫຼະ ລົດຍາກເນາະ ມາປັບ ໂລດແຫຼະ ຕອນແລກໃຫ້ລູກລົມກັບກົງມີວ່າຕົກລົງແລ້ວຊິໂທ ແບບຜູ້ເຈົ້າຂອງລົດມາແລ້ວໃຫ້ນ້ອງລະມາເລີຍ ໂດຍ ໃຫ້ນ້ອງລ້ຽງເພິ່ນ ໃຫ້ຕົກລົງເຂົາສອງຄົນນີ້ນະ ວ່າໄດ້ ລົມກັນ ໃຫ້ນ້ອງລ້ຽງເພິ່ນອັນນັ້ນແຊັດຫາກໍໄດ້ດອກ ບໍ່ຍາກດອກເນາະ ແຊັດບອກກໍໄດ້ ຫົກເສົາເນາະ ເມື່ອເກົ້າເສົາ ບໍ່ເປັນຫຍັງດອກ ອັນນັ້ນດຽວຊື້ມາເພີ່ມກໍໄດ້ ບັດເຮັດເຮືອນເຮັດຫຍັງນະ ເຈົ້າກໍຊື້ມາເພີ່ມອີກ ຊື້ມາເພີ່ມອີກ ເງິນມາໃຫ້ ຕອນນີ້ແບ່ງໃຫ້ຫຼານກ່ອນ ຕະປູ ຕະກວນ ເມື່ອຕະປູລະ ເຮົາຍັງເຫຼືອຫົກເນາະ ກະເທີນເຮັດແລ້ວໃຫ້ເຮົາເຮັດກ່ອນ ແລ້ວກະເທີນເອົາເປັນລາວເຮັດກ່ອນ ອາຕາເງິນກ່ອນ ແມ່ນ ເຮົາເຮັດກ່ອນ ແມ່ນ ແມ່ນຄວາມເຈົ້າຫັ້ນແຫຼະ ຄັນວ່າບ່າວມີລາວມີເງິນມີຫຍັງກະ ສົມມຸດລາວຢາກເຮັດກະໃຫ້ລາວເຮັດກ່ອນກໍໄດ້ ໂດຍ ຄືນ້ອງລ້ຽງເພິ່ນ ຕອນນີ້ເພິ່ນກຳລັງຕ້ອງການ ແລ້ວກະນີ້ແຫຼະເນາະ ກໍຈະແບບວ່າອັນຄູ່ແຫຼະພີ່ນ້ອງເນາະ ແບບວ່າ ໂອ້ ຕົ້ນນີ້ງາມເນາະ ຕົ້ນນີ້ເນາະ ອໍ ຕະ ໄວເກີນ ເຂົາກົບເອງກໍງາມ ງາມ ດຳເນື້ອ ມີແກ່ນສຸດໆເລີຍເດ້ ເຫຼັກມັນດີກວ່າແກ່ນຕົວນັ້ນເດ້ ສຳຄັນບໍ່ ຍາວກັບ ອັນນ່າ ເຮືອນນ້ອງໃຈດີປະມານ 4 ແມັດ ມີ 4 ແມັດ 20 4 ແມັດ 5 ອັນນີ້ 4 ກໍຈະໄດ້ 4 ແມັດ ນີ້ຍາວກວ່າໜ້ອຍໜຶ່ງ ໂອເຄ ບໍ່ຍາກດອກຕົວນັ້ນນະ ມັນບໍ່ມີບັນຫາດອກ ໄດ້ 4 ແມັດ ແລ້ວກໍເຮົາບອກກັບພໍ່ວ່າໃຫ້ຈັກຊິເຕັງຕັດເພື່ອກ່ອນ 4 ແມັດ 20 ເພື່ອເຮົາຕັດເດ້ ຂີ້ລາຍນີ້ເຫັນເຂົາກົບນີ້ງາມ ໄດ້ຂີ້ເຫຼັກ ແມ່ນ ແມ່ນແຫຼະ ມັນກໍອັນນັ້ນ ຕາຍລະ ໂອ້ ໄມ້ເຂົານັ້ນຜູ້ແພ້ຕົວນີ້ແຫຼະຄັບ ໂອ້ ໄມ້ມັນຫຼາຍປີແລ້ວເດ້ ຫຼາຍປີແລ້ວ ອັນນັ້ນເພາະວ່າໄມ້ເຂົາເຈົ້າ ແມ່ນ ເຂົາເຈົ້າຫາກະປາດມາແລ້ວ ເຂົາເຈົ້າກໍອັນເອົາມາເລີຍນະ ເຮືອນນ້ອງເພິ່ນ ແຕ່ວ່າເຮືອນເຈົ້າມັນຜັດຜ່ານພົ້ນມາແລ້ວປະມານ 4-5 ປີແລ້ວ ໂອ້ຍ ມັນ ເທື່ອ 7 ປີເຮົາກໍລືມແລ້ວ ມັນໄດ້ 7 ປີ ຕາຍ ກໍນ້ອງກໍເກົ່າອີກ ຍັງນ້ອຍ ເຂົາຍັງນ້ອຍນະເຂົາ ແຕ່ລ້ຽງຍັງນ້ອຍບໍ່? ຍັງນ້ອຍ. ເຮົາກໍລືມ ຍັງທັນເອົາເມຍ ປະມານ 10 ປີ ກໍ ເອົາເມຍກໍ 5 ປີ ຕອນພໍ່ບັກ ท็ອປ ຕອນພໍ່ໄກ່ ສະແດງວ່າເຈົ້າຈຳຜິດ ພໍ່ອັນນ້ອງໄກ່ ຈຳຜິດແລ້ວ ກວ່າແລ້ວ 7 ປີນະ ກວ່າ 10 ປີ ພໍ່ວ່າ ປະມານ 9 ປີ 10 ປີນະ. ຕອນນັ້ນພໍ່ບັກໄກ່ຍັງບໍ່ທັນມີເມຍ ເອົາເມຍກໍ 5 ປີ ເອົາເມຍກໍ 5 ປີແຫຼະ. ກວ່າແລ້ວ 7 ປີ ປວກ ຄະແນນວ່າໄມ້ອ່ອນນີ້ ປວກມັນກັດໄປເບິດແລ້ວ. ກະແກ່ນ ອັນນີ້ມັນໄມ້ ມັນແກ່ນ ສາຍໄມ້ແບບຢູ່ດົງນີ້ມັນແກ່ນ ໄມ້ແກ່ນ ໄມ້ຫຍັງກະແກ່ນເດີເນາະ. ໂອ້ ໄມ້ມັນແກ່ນ ມັນຄົນຄືກັນແຫຼະຢູ່. ແມ່ນໆໆ ມັນກະຕາມອາຍຸມັນຫັ້ນແຫຼະ ມັນກະອັນນັ້ນເນາະ ມັນກະແກ່ນຫັ້ນແຫຼະ ມັນກະເບິ່ງ ມັນກະແກ່ນດີ. ເຂົາຈະດີກັບໂຕນີ້ ໂຕນີ້ດີກວ່າໄດ້ບໍ່ລາວ? ແມ່ນ ໂຕນີ້ຮ້ອຍຢູ່ແລ້ວ ໂຕນີ້ນະ ດີກວ່າຮ້ອຍຢູ່ແລ້ວ. ໃຊ່ ນ້ຳໃຫ້ດຳເຫຼື້ອມ. ແມ່ນເນາະ. ງາມເດ້ ກົກນີ້ ກົກເລີຍ ມັນຊິແຕກນະ ເຂົາຕັດ 4 ແມັດ 20. ບໍ່ເປັນຫຍັງດອກ ສ່ຳນີ້ແຄ່ນັ້ນເອງເນາະ. ໜັກໄດ໋ນີ້. ນີ້ຄືວ່າລາວເວົ້າລອຍແລ້ວ. ຂ້ອຍວ່າລະ ເວລາຍົກຂຶ້ນລະດັບປະມານ 40 ຄົນພຸ້ນແຫຼະ. ອີ່ຫຼີ 40 ຄົນ. ເອົ້າ ອີ່ຫຼີເດ້ ມັນໜັກເດ້ນີ້ນະ. ໄມ້ແບບຫຼອດໆເລີຍເນາະ ມັນແກ່ ໄມ້ແກ່. ຂັ້ນຕ່ຳກໍ 30 ໄປ. ແຮງໃຫຍ່ຕົວກົກເນາະ. ບໍ່ ປະມານ 20 ປາຍກໍໄດ້. ເອົາ 30. 30 ເຊື່ອຂ້ອຍໂລດ ເຊື່ອຂ້ອຍໂລດ ເພາະວ່າຍົກຂຶ້ນເປັນແພງເດ້ ປະກອບໄມ້ໂຕນັ້ນເຂົ້າອີກນີ້ ເອີຍ ບໍ່ ໜັກ ບໍ່ໄດ້ເວົ້າ. ບໍ່ ເສົາໂຕນັ້ນເນາະ ເສົາແມ່ ບໍ່ ເຮືອນຫຼັງນັ້ນມັນເສົາມັນແຄ່ໜ້າ 14 15 ເດ້ ມັນເບົາແດ່ ມັນເບົາແດ່. ເສົາໂຕນີ້ນະ ເອົາໄວ້ດົນແບບນີ້ໃຫ້ມັນເບົາເນາະ ບ່າວລາວເນາະ. ລອງເບິ່ງດູ ລອງເບິ່ງນີ້ ໂຕເທິງນີ້ ເອົາມືຍົກຂຶ້ນລອງເບິ່ງດູ. ມື້ນັ້ນເຮົາເອົາມ້ຽນກະເສຍ. ທຳມະດາຢູ່. ທຳມະດາບໍ່? ມັນແຫ້ງ. ມັນແຫ້ງແຫຼະເນາະ. ຄື ທຳມະດາກໍຍົກນີ້ກໍໄດ້ ເວລາເຮົາຂຶ້ນເດ້ມັນບໍ່ໄດ້. ແມ່ນໆ ເວລາເຮົາ ຄົນກໍບໍ່ໄດ້ ເວລາເຮົາຂຶ້ນແບບນີ້ມັນຊິອັນນັ້ນ. ບໍ່ໄຫວ. ໄດ້ບໍ່? ເອົານີ້ ເອົາ ມັນຊິທັບມືບໍ່ໄດ້ ເອົາ. ເສົາໂຕນີ້ງາມອີ່ຫຼີໂຕນີ້. ໂຕນີ້ ນີ້ເສົາໂຕນີ້ຊື່ດີເດ້. ຄັກໂຕນີ້ ໂຕລຸ່ມນີ້ກໍ ງາມ ງາມ ງາມນີ້ ເອົາແບບໂຕນີ້ເລີຍ. ໂຕນີ້ກໍງາມ ວ່າເວລາເຮົາເຮັດນີ້ເອົາແບບໂຕນີ້ເລີຍ. ງາມໂຕນັ້ນເນາະ. ແມ່ນໆໆ ນີ້ເອົາໜ້າສ່ຳນີ້ ໜ້າ 14 ໜ້າສ່ຳນີ້ ໜ້າສ່ຳນີ້ ພໍດີ ພໍດີ ພໍດີ. ໂອເຄ ໂອເຄ ພີ່ນ້ອງເອີຍເນາະ ຕອນນີ້ 89 ເລີຍເນາະ. ແມ່ນ. ອັນນີ້ກໍໃຫຍ່ ແຕ່ເຈົ້າຂອງຕັດມັນຍັງບໍ່ເປັນ. ນະ ໄປໃຊ້ນະນີ້. ພໍຈ້າງແຕ່ກີ້ນັ້ນເສົາລະ 200,000. ແຕ່ກີ້ເນາະ ເງິນແຕ່ກີ້ ເສົາລະ 200,000 ຄູ່ມື້ນີ້ບໍ່ໄດ້ແລ້ວ ບໍ່ໄດ້ແລ້ວ ລະດັບນີ້ມັນຕ້ອງປະມານ 600,000 ປາຍ 650,000 650,000 ພໍບໍ່ຂາຍ 650,000 ບໍ່ຫຼຸດແລ້ວສ່ຳນີ້ 650,000 660,000 ພຸ້ນແຫຼະ ປະມານນັ້ນແຫຼະ. ເຂົາຈະເຮັດເຮືອນບ້ານໜອງແດງ ເຂົາມາຖາມເຮົາ ເຮົາບໍ່ຂາຍ. ເຂົາເຈົ້າ 500,000 600,000 ແມ່ນ ເຂົາເຈົ້າມາຖາມຊື້ບໍ່? ເຂົາມາຖາມຊື້ແລ້ວ. ເຂົາຈະຊ່ອຍຄື ແບບເສົາແບບ ຄືເຂົາຊ່ອຍແມ່ໃຈດີນີ້ເດ້ ກັບອີ່ລ້ຽງນີ້ເດ້. ເຂົາບໍ່ມີເສົາ 700,000 800,000 ກໍພໍບໍ່ຂາຍ. ມັນບໍ່ມີ. ເສົານີ້ມັນຍາກເດ້ເສົາ. ໂອເຄລະພີ່ນ້ອງເອີຍເນາະ ຕອນນີ້ກໍຮູ້ແລ້ວວ່າເຮົາໄດ້ເສົາມາແລ້ວເນາະ ກໍມີແຕ່ ເສຍເວລາເນາະ. ແມ່ນ ກໍມີແຕ່ຊິສັ່ງແຕ່ອັນພວກອຸປະກອນມັນເນາະ. ຄັນວ່າເງິນຄົບ ກໍຄືແບບລົງມືເລີຍເດ້ພີ່ນ້ອງເອີຍເນາະ ທາງເຮືອນນ້ອງລ້ຽງນີ້. ເຮັດແນວໃດຍັງເຮົາໄປຄົນໃສ່ລົດເນາະ ເຮັດທາງເນາະ ໃສ່ເຮັດທາງລົດຟອດເນາະ. ຫ້າມເອົາລະສາມສີ່ຄົນເນາະ. ຫ້າມມັນ ແມ່ນ ແມ່ນໆ ຍົກໄປກໍໄດ້ດອກ ໄດ້ຢູ່ດອກ ຍົກປະມານສາມສີ່ຫ້າຄົນນີ້ ພາກັນແບກໃສ່ບ່າ ແລ້ວກໍຍົກຂຶ້ນໄປເທິງໄປເລີຍ. ໃສ່ຕີນລົດ ຊຶ່ງນ້ອງເຄີຍເຮົາມາ ໂອ້ ສະບາຍ ໃສ່ ເອົາຕີນລົດ ເອົາຕີນລົດຄ້ອງເດ້ ຕີນລົດຄ້ອງ ແລ້ວກໍພາກັນ ກະເບົາຢູ່ ຫຼືວ່າຫົກຄົນກໍໄດ້ ເອົາອັນ ສີ່ຄົນກໍໄດ້ ສີ່ຄົນບໍ່ໄດ້ລະ ເພື່ອເອົາເນາະ ເພື່ອມ້ຽນ ເພື່ອ ທາງມັນຍາກ. ແມ່ນໆ ໂອ້ ມັນໜັກເດ້ ແກ່ນຮ້ອນໆ. ອ່ະເນາະ ກະລຸ້ນຕໍ່ໄປເນາະ ຕອນນີ້ກະນີ້ແຫຼະ ມາເບິ່ງເສົາເບິ່ງຫຍັງເນາະພີ່ນ້ອງ ກະຄັນວ່າບຸນນ້ອງເພິ່ນມາໄວກະຖືວ່າໄດ້ຈວດຈາດໄວເນາະ. ອ້າວ ໂອເຄພີ່ນ້ອງເອີຍເນາະ ໂອເຄຊັ້ນເນາະ ເຮົາກະຊິຂໍໂຕແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ດຽວຈັ່ງວ່າກັນອີກເທື່ອໜຶ່ງເນາະ ເລື່ອງເຮືອນເລື່ອງຊານນ້ອງເພິ່ນເນາະ. ເສົາເຮົາກໍໄດ້ມາເບິ່ງເປັນທີ່ຮຽບຮ້ອຍແລ້ວເນາະ ວ່າໄດ້ແນ່ນອນເສົາໂຕນີ້ນະ ທາງບ່າວມີເພິ່ນກໍໃຫ້ວ່າຊັ້ນເນາະ. ທາງນ້ອງລ້ຽງເພິ່ນກໍ ອ້ ດີໃຈຫຼາຍເນາະ. ໂດຍ ດີໃຈ ດີໃຈ ດີໃຈນຳເດີເນາະ. ດີໃຈນຳລູກສາວເຈົ້າບໍ່ ຊິໄດ້ເຮືອນ. ດີໃຈເອີຍ. ເຫັນບໍ່ ມັນໃຈດີບໍ່ຊ່ອຍ ນ້ອງບໍ່ຊ່ອຍກະ ໂອ້ຍ ຈັກຊິໄດ້ເດ້ລູກ. ພໍແຮງແລ້ວ. ໂດຍ ໂດຍ ດີໃຈແລ້ວ ທີມງານມາຊ່ອຍ. ຄັນວ່າໝ່ອງນີ້ກວ້າງນີ້ ປຸກໝ່ອງນີ້ກໍຄັກເດ້ເນາະ. ບໍ່ງາມ ບໍ່ງາມ. ວ່າຄັນວ່າມັນກວ້າງ ວ່າມັນກວ້າງລົງໄປຮອດພຸ້ນນະ. ຮອດພຸ້ນນີ້ງາມ. ສົມມຸດວ່າມັນບໍ່ເປັນເຫວເປັນຫຍັງຫັ້ນນະເນາະ ສາມາດແບບປຸກໃກ້ໆເຮືອນພໍ່ເຈົ້າໄດ້ເນາະ. ແມ່ນ. ແຕ່ວ່າອັນນີ້ມັນແບບມັນຄ້ອຍແຮງອະ ພໍ່ແມ່ພີ່ນ້ອງເອີຍເນາະ. ດຶງໄປໃຫ້ ດຶງຈັກໄປໃຫ້. ເອົາ ໂອເຄ ຢູ່ດີມີແຮງ. ໂດຍ ໄປ ພໍ້ກັນໃໝ່. ສະບາຍດີຫຼ້າ. ສະບາຍດີ ສະບາຍດີ ສະບາຍດີເດີ. ໄປ ພໍ້ກັນໃໝ່ ພໍ່ແມ່ພີ່ນ້ອງເອີຍເນາະ. ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເນາະ. ມື້ນີ້ເຮົາກໍໄດ້ມາເບິ່ງຄລິບເນາະ ທາງເຮືອນນ້ອງລຽງເພິ່ນເນາະ ມາເບິ່ງເສົາເບິ່ງຫຍັງເນາະ ພໍ່ແມ່ພີ່ນ້ອງ. ເອົາ ຂອບຄຸນຫຼາຍໆທີ່ຕິດຕາມເດີ. ສະບາຍດີ ພໍ້ກັນໃໝ່ພີ່ນ້ອງເອີຍເນາະ.